ນີ້ບັນຍາກາດຍາມແລງ ເຂົາເຈົ້າມາແຕ່ໄຮ່ແຕ່ນາທຸກຄົນ. ໄດ້ເອົາບັງບໍ່ນະ? ພ້ອມນີ້ໄປກັນເນາະ. ໄດ້ພີ່ເລີມາກິນແລງນະ. ນົມ ຮະ ກ້ອນເຫຼັກ ບໍ່ມີສະກອດແພ້ຊ້ຳ ຫາດໝົດແລ້ວ. ແດດເນາະ. ເອີ ຕັກນ້ຳ ຕັກນ້ຳ ຫາບນ້ຳຂຶ້ນມາແຕ່ຊິເລີ. ເອີ ຫາບນ້ຳຂຶ້ນມາແຕ່ລຸ່ມພຸ້ນບໍ? ເອີ ຮອບໜຶ່ງເດີ ໃຈເດີ. ເອີ ໃຫ້ກຳລັງໃຈ. ເປັນຫຍັງນ້ອງສາວ? ເອົາມາແຕ່ງ ຄວາມມີນ້ຳໃຈນ້ອງຈັນ ຂະດອງນ້ອງຈັນນະ. ໂອ້ຍ ກໍບໍ່ແພງແມ່ນລູກເອີຍ 5 ລ້ານກໍບໍ່ຮອດ. ກາບທັກທາຍສະບາຍດີ FC ທຸກຄົນນະ ທັກທາຍສະບາຍດີຍາມແລງໆ. ວິດີໂອນີ້ບ່າວວົງກໍຢູ່ທີ່ບ້ານຜາພີລາງໃຫຍ່ເນາະ ຫຼືບ້ານໃໝ່ຜາພີລາງນະທຸກຄົນນະ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ນຳພາພີ່ນ້ອງມາຕິດຕາມຊົມພາບບັນຍາກາດໃນລະດູຝົນທຸກຄົນ ວິຖີຊາວບ້ານເຂດນີ້ເນາະ. ບາງຄົນກໍແລ້ວໄຮ່ແລ້ວນາແລ້ວ ແລະບາງຄົນກໍຍັງບໍ່ທັນແລ້ວທຸກຄົນເນາະ. ບັນຍາກາດນັ້ນຢູ່ ປາຍຝົນ ຝົນຕົກທຸກຄົນເອີຍ. ວ່າຊິອັບເດດຄັກໆ ໃຫ້ພໍ່ແມ່ພີ່ນ້ອງມາຕິດຕາມຮັບຊົມເນາະ. ນີ້ເສັ້ນທາງກໍໄດ້ຝົນຕົກແຮງ ເຮັດໃຫ້ຫຍຸ້ງຍາກໃນການສັນຈອນໄປມາເນາະ. ລົດຊ່ວງລ່າງໝຸ່ນປຸ້ຍໆ ພີ່ນ້ອງເອີຍ. ບາງຄັ້ງກໍຈົນບໍ່ໄດ້ຮອດທຶນຮອນກັບມານະ ເຮົາກໍໄດ້ເນາະ. ໄດ້ ນີ້ແຫຼະບັນຍາກາດ ບ້ານນີ້ເປັນບ້ານທີ່ມີພູເຂົາອ້ອມທາງທິດເໜືອກັບທິດຕາເວັນອອກເນາະ. ເຮົາແນມໄກໆຈະເຫັນພູເຂົາ ແລ້ວກໍທົ່ງນາ ເປັນລົງພູເຂົາມາແລ້ວຈະເປັນຮາບເພງທຸກຄົນເນາະ. ໄດ້ ບ້ານນີ້ເປັນບ້ານທີ່ໃຫຍ່ ຈະມີສາມບ້ານເປັນບ້ານດຽວທຸກຄົນ ເປັນທາງແດງທຳມະດາເນາະ. ຝົນຕົກເຮັດໃຫ້ຂີ້ຕົມກໍບໍ່ຕິດປະເລີນະທຸກຄົນນະ ເນາະ. ນີ້ບັນຍາກາດເປັນເຮືອນໄມ້ທຳມະດາສ່ວນຫຼາຍ ໃຫຍ່ໆ ສ່ວນໃຫຍ່ເນາະ ຈະເປັນແບບນີ້ແຫຼະທຸກຄົນເອີຍ. ນະ ເດີ່ນບ້ານເລີ່ມເປິເປີ້ນນະຊ່ວງນີ້ ເພາະວ່າມັນອັນນັ້ນທຸກຄົນເອີຍ ຝົນຕົກ ແນວນີ້ກໍຍິບຢູ່ນະຝົນນະ. ຍັງຕົກຢູ່ທຸກຄົນເອີຍ ເປັນຜາໄມ້ເຮເປັນທຳມະດາ. ນີ້ຈະເປັນເຮືອນຄົວນະ ເປັນເຮືອນເຍີເນາະ. ເຮືອນໄມ້ຫຼາຍທຸກຄົນ ມີຫຼັກເຄືອຂ່າຍ ແຕ່ໃຊ້ສັນຍານອິນເຕີເນັດຫຼັກເກົ່າເດີທຸກຄົນເດີ. ແຕ່ເຮົານີ້ບໍ່ມີພໍຂີດເນາະ. ຝົນຜອຍຝົນຮ່ຳທຸກຄົນເອີຍນີ້. ເຂົາປູກໝາກອຶ ຫຼືໝາກຟັກທອງນະທຸກຄົນນະເນາະ. ບັນຍາກາດຍາມແລງໆ 2-3 ໂມງແລງ ແຕ່ກໍຝົນຕົກທຸກຄົນນະ ຝົນຕົກທຸກຄົນເອີຍ. ອາເກດໄປເລີຜູ້ສາວ ຮະ ແລ້ວບໍ່? ແລ້ວໄຮ່ແລ້ວນາແລ້ວ ແລ້ວແຫຼະ. ໂອ້ ເຮືອນເຈົ້ານີ້ນ້ຳໄຫຼເຂົ້າເລີຍເນາະ ແຖວຕາລ່າງນະ. ຝົນຕົກແລ້ວກໍນ້ຳຖ້ວມ. ມັນເຄີຍຖ້ວມແຕ່ລະປີແນວນີ້. ແມ່ນ. ເຮືອນເຈົ້າບໍ່ນີ້? ສອງພີ່ນ້ອງບໍ່ນີ້? ແລ້ວ ແລ້ວບໍ່ນານະ ເຈົ້າ ນີ້ລູກ ລຸງ ລູກລຸງ. ບ່ອນນັ່ງຫຼິ້ນ ຮະ ບ່ອນນັ້ນນະ ປູນີ້ນະ. ແມ່ນ. ຕາລ່າງມັນເປື້ອນເນາະ ຂີ້ຕົມ ມັນເປັນຂີ້ຕົມ. ນ້າເຈົ້າຢູ່ນີ້ຫຼືບໍ່? ບໍ່ແມ່ນ ມີແມ່ນ ນ້າເຂົາເຈົ້າຢູ່ ນ້າເຂົາເຈົ້າ. ເອີ ຢ້ານວ່າຄືໆນີ້ໂລດ ບໍ່ແມ່ນ. ຊື່ເດີຜູ້ສາວ ຮະ? ຊື່ຕັດ. ຮະ? ຕັດ ຕັດ ນ້ອງຕັດ ຕັດ. ແມ່ນ. ອັນນີ້ເດ້ຊະ ບໍ່ຈັກ. ຮະ? ບໍ່ຮູ້ເດ້. ມີຮູ້. ເອົ້າ ເອົ້າ ເປັນໝູ່ກັນແນ່ເລີນີ້ ຊ່າງວ່າລະ. ຮະ? ຊື່ເລີເຈົ້າ? ຮະ? ລາວຢູ່ບ້ານເລີ? ເຈົ້າຢູ່ບ້ານເລີຊະ? ບ້ານລາຍ ຢູ່ບ້ານລາຍ ບ້ານຫ້ວຍຜາຍພຸ້ນ. ບ້ານລາຍ ບ້ານລາຍ. ມີຊື່ເລີບ້ານລາຍ? ຢູ່ທາງເນີ ບ້ານລາຍ. ທາງເລີນະ ບ້ານເລີ ບ້ານລາຍ ຄືບໍ່ເຫັນຈັກເທື່ອ. ກາຍໄປຢູ່ທອງແບງຫັ້ນ ຮອດທອງແບງແລ້ວກໍກາຍໄປຫັ້ນກໍຮອດ ບ້ານໜອງກະປາດພຸ້ນ. ກາຍຮອດໜອງກະປາດ ກາຍໜອງກະປາດອີກ. ແມ່ນ. ແນວນັ້ນ ບ້ານລາຍ ຄືບໍ່ຈັກ. ມາໄກເນາະ ມາຫາພີ່ນ້ອງ. ຍ່າງມາບໍ່ ຫຼືວ່າຂີ່ລົດນີ້? ແມ່ລາວເອົາເຂົ້າມາ ເອີ ແລ້ວມາຫຼິ້ນນຳພີ່ນ້ອງ. ຊື່ຫຍັງເດີເຈົ້າ? ຊື່ບົວບານ. ບົວບານ ບົວບານ. ຖືວ່າຢາຈູມເລີຍເນາະ. ບານແລ້ວ ບານແລ້ວ ບົວບານ. ນ້ອງແຄ່ນ້ອງສາວສ່ຳນ້ອຍພີ່ນ້ອງເນາະ. ຈັກປີລະເຈົ້ານະ? 16. 16 ປີ. ໂອ້ ສ້າງຄອບຄົວໄດ້ເດ້ຊັ້ນນີ້ ແຖວບ້ານເຮົາເນາະ. ແມ່ນ. ຄັນມີຜູ້ເອົາ. ມີໄດ້ຜູ້ເອົາ. ເວົ້າບໍ່ໄດ້ແລ້ວ ບາງເທື່ອກໍເຈົ້າບໍ່ຢາກເອົາກໍມີເນາະ. ມັນຫຼາຍກໍລະນີເດ້. ມີໄດ້ຜູ້ເອົາ. ໂອ້ຍ ບ້ານມາກວ້າງໆ ຜູ້ບ່າວບໍ່ອຶດດອກ ຫຼືວ່າເຂົາໄປເຮັດງານ ເຂົາມາຫຼິ້ນໄດ໋. ຮະ? ເຂົາມີຫຼິ້ນໄດ໋ຢູ່ບ້ານນີ້. ເຂົາມີ ເຂົາໄປສຸລິນບໍ່? ຄົນບ້ານອື່ນມາດິນບໍ່? ແມ່ນ. ເປັນຫຍັງເລີຍ ດິນດຽວນັ້ນແຫຼະ ບ້ານດຽວກໍເປັນໄປເລີຍ ມັນແມ່ນພີ່ນ້ອງດຽວ ແຮ່ງຕິກເລີຍໄປມີໄກ. ເພິ່ນກໍຢູ່ເຄີຍ. ໂອ້ ສັນຍານອິນເຕີເນັດນີ້ດີເນາະ. ຫຼັກຫຍັງຄືເຈົ້າໃຊ້ນະ? ຫຼັກ 9. ຫຼັກ 9. ໂອ້ຍ ຂອງເຈົ້າອ້າຍຫຼັກ 7 ບໍ່ມີພໍຂີດ. ໂອ້ຍ ເຈົ້າ ໂອ້ຍ ຕະເບິນເນັດນະ. ຕະເບິນເນັດໂລດ. ຕະເບິນເນັດ. ແມ່ນ. ຕະເບິນເນັດ ບໍ່ມີເນັດບໍ່? ບໍ່ມີເນັດບໍ່? ເຈົ້າອ້າຍໃຊ້ແຕ່ຫຼັກ 5 ຫຼັກ 7. ເນັດໝົດບໍ່? ຕະເບິນເນັດ ເນັດໝົດ. ຕະເບິນເນັດ. ໄມ່ໄດ້ເງິນຊື້ເນັດ. ຄິດວ່າມັນບໍ່ມີອິນເຕີເນັດຊັ້ນດອກ ບໍ່ມີເງິນຊື້ເນັດ ມີເງິນຊື້ບັດຕື່ມເງິນທຸກຄົນນະ. ນີ້ແຫຼະສາວຊົນນະບົດ ສ່ວນຫຼາຍກໍມີແຕ່ເລີນຫຼິ້ນເບິ່ງຊື່ໆເນາະ. ແມ່ນ. ເບິ່ງອັນໂຕເກົ່າເຫິງໆ ຈະໄດ້ເບິ່ງໂຕໃໝ່. ໂອ້ ເດືອນໜຶ່ງສອງບັດໄດ້ບໍ່? ມີຮອດ. ມີຮອດ. ບັດອັນ 50 ພັນຫັ້ນກໍໄດ້ດອກ 10 ມື້. ໂອ້ ມັນເປືອງເດ້. ມີສະໝັກລາຍເດືອນເນາະ ຖ້າສະໝັກລາຍເດືອນໜ້າຈະຄຸ້ມກວ່າ 95 ພັນ. ກີກະຕາເຂັດຄິວ ທິຄິສ. ແມ່ນຫຍັງອັນນັ້ນ ຄືຮູບເຈົ້າເອງຄືງາມແທ້ ຮະ? ບໍ່ ແຕ່ຍັງບໍ່ຊ່ຳຕົວຈິງເດ້ງາມນີ້. ມັນບໍ່ຕົງປົກ. ຢູ່ບ້ານເຈົ້ານັ້ນກະບ້ານລາຍບໍ່? ບ້ານຫຍັງກໍເຈົ້າວ່ານະ? ບ້ານລາຍ. ບ້ານລາຍ ບ້ານລາຍ ກາຍຫ້ວຍຜາຍໄປເນາະ. ກາຍທອງແບງໄປ. ໄກຂະໜາດເນາະ. ກາຍໜອງກະປາດໄປອີກ. ຍາມນີ້ທ່ຽວໄດ້ບໍ່? ທ່ຽວໄດ້ບໍ່ຍາມ? ໄດ້. ຢູ່ ຂີ້ຕົມ. ຂີ້ຕົມ. ນີ້ບັນຍາກາດຍາມແລງ ເຂົາເຈົ້າມາແຕ່ໄຮ່ແຕ່ນາທຸກຄົນ. ໄດ້ອາບັງບໍ່ນະ? ໂອ້ ມາແຕ່ຫາໜໍ່ໄມ້ທຸກຄົນ ແກ່ໃສ່ລົດໄຖເລີຍນະ. ລົດຈັກມັນໄປບໍ່ຮອດນະທຸກຄົນ. ໂອ້ ທັງໝາ ທັງໂຫເມັນແກ້ວ ທັງເຄືອເມັນແກ້ວມາປຸພ້ອມນະທຸກຄົນເອີຍ. ໂອ້ຍ ມາແຕ່ໄຮ່ແຕ່ນານີ້ແຫຼະທຸກຄົນເອີຍ. ບັນຍາກາດເຂົາເຈົ້າມາແຕ່ໄຮ່ແຕ່ສວນແຕ່ນານະທຸກຄົນນະ ຫຼືວ່າໄປຫາຄົບຫາກິນນະ. ໂອ້ ໝາພ້ອມນີ້ໄປກັນເນາະ. ໄດ້ພີ່ນ້ອງມາກິນແລງນະ. ໄດ້ໜໍ່ໄມ້. ໜໍ່ໄມ້. ໂອ້ ຄືຊິໜາວແຮງເນາະພໍ່ເຖົ້ານີ້ເນາະ. ໂອ້ຍ ໜາວແລ້ວ ເຖົ້າແລ້ວ. ໜາວ. 70 ປາຍປີແລ້ວ. ໂອ້ ອອງສັກຢັນສັກພຸ້ນ ເປເປັນໂຮງສັກພຸ້ນນະ. ໂອ້ ນັ້ນແຫຼະບັນຍາກາດພີ່ນ້ອງໄປ ທັງຜົວທັງເມຍເນາະ ໄປຫາຢູ່ຫາກິນມາແຕ່ໄຮ່ແຕ່ນາ ເອົາໜໍ່ໄມ້ມາກິນພ້ອມທຸກຄົນເດີ. ບັນຍາກາດຍາມແລງໆທຸກຄົນເນາະ ມາຊົມບັນຍາກາດທີ່ໝູ່ບ້ານຊົນນະບົດ ຄືເຫັນນັ້ນແຫຼະ ຫົນທາງໄປທາງມາໃນລະດູຝົນນີ້ກໍຫຍຸ້ງຍາກໄດ໋. ທາງໃນລະດູຝົນທຸກຄົນ. ໂອ້ ແນມເຫັນຜູ້ສາວລາວກຳລັງເຮັດພີເລີນນະທຸກຄົນ ກຳລັງດຸໝັ່ນຂະຫຍັນພຽນເຮັດການບ້ານ. ສະພາບ ຂຶ້ນນີ້ເດີນ້ອງສາວ ໄດ້ບໍ່? ໂອ້ ເຕີ ຝົນຕົກຍະແລ້ວບັດນີ້ເນາະ. ເປັນສັງຈະໄດ້ທຸກຄົນເອີຍ. ດຽວຂຶ້ນກ່ອນ ຂັ້ນໄດໄປດັ່ງເດີມນະ. ສະບາຍດີນ້ອງສາວ. ກຳລັງລ້າງຖ້ວຍ. ໜຶ້ງເຂົ້າແລ້ວ ສຸກແລ້ວ. ໂອ້ ໄດ້ເພິ່ນກິນນີ້ໜໍ່ໄມ້ເດີ ເບິ່ງນີ້ເນາະ. ເປັນຕາຢ້ານມື່ນນີ້ເນາະ. ບໍ່ຫັກຕິເນາະ. ໂອ້ ບໍ່ຫັກເນາະ ແມ່ນເດີ. ມີຫຍັງຊ້ຳອັນນີ້ນະ ລຸກະປຶ້ງເລີຍ. ມີຫຍັງເຮັດນີ້ນະ? ຮະ ໝົດອາຍຸການໃຊ້ງານມາແລ້ວເນາະນ້ອງສາວ. ຊື້ສະໄລບໍ່? ຊື້ເພິ່ນ ຊື້ສະໄລ ສະໄລ ສະໄລຫຼັງລົດ ແຕ່ກໍຍັງຫຼັງຖ້ວຍ. ມີແຕ່ສະກອດເຫຼັກ ບໍ່ມີສະກອດແພ້ຊ້ຳ ຮາດໝົດແລ້ວ. ແລ້ວດຳນານະ? ແລ້ວ ແລ້ວແລ້ວ ແລ້ວແຕ່ເຫິງບໍ່? ຫາກັນໄດ້ອາທິດ ຫາກັນແລ້ວ. ຫາກະຊາຍເຂົ້າຢາບໍ່ຄືເຮີແຕະເຮີແຕນຢູ່ນີ້. ຄືຮ້ອນແທ້ເນາະ. ເອີ ຕັກນ້ຳ ຕັກນ້ຳ ຫາບນ້ຳຂຶ້ນມາແຕ່ຊິເລີ. ເອີ ຫາບນ້ຳຂຶ້ນມາແຕ່ລຸ່ມພຸ້ນບໍ່? ມັນບໍ່ມີທໍ່ຂຶ້ນມາພີ້ບໍ່? ໃຜອັນໄດ້ຊັອດແລ້ວ. ໂອ້ ໄດ້ຊັອດ ໄດ້ຊັອດ. ໂອ້ ໄດ້ເພທຸກຄົນ ໄດ້ເພເນາະ ໄດ້ຕາຍແລ້ວ. ໂອ້ຍ ມີແຕ່ແນວລຳບາກບາດນີ້ເນາະ. ຈັນກໍໄດ້ທຸກຄົນເລີຍ. ເພິ່ນເລີຍ ອັນນີ້ນະ ໂບ່ງບໍ່ ອັນນີ້ນະ? ໂບ່ງໂຍມຕະກີ້ ໂບ່ງໂຍມ ຈອງກໍແມ່ນ ໂບ່ງກໍແມ່ນ. ຍັງໃຊ້ຢູ່ເນາະ ໃຊ້ຢູ່ເນາະ ຂອງປູ່ມາໃຫ້. ໃຊ້ມາແຕ່ປູ່ແຕ່ຍ່າພຸ້ນບໍ່? ທຸກຄົນເນາະ ເຮືອນໃນຊົນນະບົດນີ້ ຄຸແຕະປານນີ້ກໍເຂົາຍັງໃຊ້ນ້ຳຢູ່ໄດ໋ນີ້. ຖືວ່າໄດ້ປະໂຫຍດທຸກຢ່າງເລີຍເຮືອນເຈົ້ານີ້. ຊື້ນ້ຳນີ້ ຊື້ໜ້ອຍໂພດ ຄືຊື້ຫຼາຍ ໆ? ສະໄລມີພໍ ສະໄລມີພໍ. ປະຢັດປານນັ້ນພຸ້ນນະ ປະຢັດສະໄລ ປະຢັດແລ້ວ ເນາະ. ໂອ້ຍ ຫາບນ້ຳຈົນເຫື່ອແຕກເຫື່ອແຕນເນາະ ມັນບໍ່ຢ້ານມັນມື່ນບໍ່ ຂຶ້ນມາແຕ່ຄັນໄດນ້ອງສາວ? ຢ້ານຢູ່ ຢ້ານຢູ່. ເຮັດແນວເລີເນາະ ມັນຈຳເປັນເນາະ. ໂອ້ ໄດ້ເພແລ້ວທຸກຄົນເອີຍ ມີແຕ່ພາລະບາດນີ້ເນາະ. ພາລະຂອງນ້ອງ. ອີ່ພໍ່ອີ່ແມ່ໄປຊິເລີຍຈ້ະ? ໄປນາ ອີ່ພໍ່ນອນນາ ນອນນາພຸ້ນ. ອີ່ພໍ່ກັບອີ່ແມ່ໃດ? ແມ່ຍັງໄປຫຼິ້ນພຸ້ນ ແມ່ໄປຫຼິ້ນພຸ້ນ. ເປັນອະໄລ ນາໄກບໍ່ລະ ນອນພຸ້ນ? ໄກ. ດອນນາດົງ ຄືຊ່ວຍຖາມຕອນນັ້ນນະ. ແລ້ວລະບໍ່ ເຮັດນາຕະກ້າເຂົ້າງາມຢູ່ບໍ່? ງາມ. ໄດ້ປຸຍໃສ່ຢູ່ບໍ່? ໄດ້ຢູ່. ທຳມະຊາດເລີຍບໍ່ ຫຼືວ່າບໍ່ໄດ້ໃສ່ບໍ່? ໃສ່ທຳມະຊາດບໍ່? ມີແຕ່ໃສ່ເດ້. ແຖວນີ້ເຂົາບໍ່ໄດ້ນິຍົມກັນໃສ່ປຸຍເນາະ. ນາກໍງາມຢູ່. ງາມຢູ່. ນາຄືພູຄືຜາເນາະ. ຝຸ່ນຫຼາຍດອກ ຝຸ່ນຫຼາຍຢູ່. ບັນຍາກາດຊາວຊົນນະບົດທຸກຄົນເອີຍ ມາເຫັນຕົວຈິງແລ້ວນະ. ນີ້ກໍໄດ້ໂອກາດມາຫານ້ອງເປີ້ນ ຕາມຫານ້ອງເປີ້ນ ແລ້ວກໍແວະມາຫານ້ອງຈັນ ເພາະວ່າເຮືອນລາວຢູ່ເຄີດຽວທຸກຄົນ. ຂ້ອຍເຫັນດຽວເນາະ ຂ້ອຍເຫັນດຽວ. ບາງເທື່ອນອນນຳດຽວບໍ່? ໂອ້ ຄັນໄດກໍຕິດດຽວຢູ່. ນອນນຳດຽວ. ຍາມກາງຄືນນະ ບາງເທື່ອນະນອນນຳດຽວ. ນ້ອງເປີ້ນນະມາຢູ່ນຳນ້ອງພີ້ບໍ່? ມານອນນຳຂ້ອຍ ມານອນນຳນ້ອງພີ້. ນີ້ບັນຍາກາດທຸກຄົນເດີ ຕົ້ມໄປທັງໄຟຄວັນຕວດຢູ່ນະ. ຕົ້ມມັດສະລີ ຕົ້ມມັດສະລີ ມັດສະລີ. ເອົາມາແຕ່ໃສເລີມັດສະລີນະ? ມາແຕ່ນາ ເອົາມາແຕ່ນາ. ເຈົ້າປູກມັດສະລີໃຫ້ບໍ່? ປູກ. ໝາກແຕງໝາກໂທບໍ່ມີບໍ່? ມີ. ໂອ້ຍເນາະ ສະແດງວ່າປູກຫຼາຍຢ່າງຢູ່ເນາະ ຢູ່ສວນຢູ່ໄຮ່ນີ້ເນາະ. ໄກບໍ່ໄຮ່ອະ? ໄກແຫຼະ. ຍ່າງເປັນຍ່າງ ມື້ໜ້າຊິພາໄປຍ່າງເນາະ. ມື້ໜ້າມັນ ພາໄປຍ່າງເດີ. ຮະ? ມື້ໜ້າມັນກໍໝົດແລ້ວ. ເອີ ມັນຈະໝົດແລ້ວບໍ່? ຈະໝົດແລ້ວ ແລ້ວຊິໄດ້ເຫັນຢູ່ບໍ່ບາດນີ້ພີ່ນ້ອງເອີຍເນາະ. ໝາກແຕງມັນຈະໝົດແລ້ວ. ໝາກແຕງ ເພິ່ນເອີ້ນໝາກແຕງນະ. ແຕງຈິງບໍ່ ແຕງກວາ? ແຕງຈິງ ແຕງກວາບໍ່ ແຕງໂມບໍ່? ແຕງເພິ່ນກໍໄດ້ໝົດ ໄດ້ໝົດ. ໝາກແຕງໄຮ່ນະວ່ານັ້ນເນາະ. ໝາກແຕງໄຮ່ໄດ້ໝົດ. ພີ່ນ້ອງເນາະ ຍັງກະໂຕກເດ້ນ້ອງສາວ ບໍ່ທັນໄດ້ລ້າງເດ້ນະກະໂຕກນະ. ຫຼືວ່າຖ້າໄລ່ບາດດຽວບໍ່? ລ້າງກ່ອນຈຶ່ງໄລ່ ແລ້ວຈຶ່ງລ້າງກະໂຕກ ລ້າງກໍໄດ້ປະຢັດເນາະ ບໍ່ຄ່ອຍເຊີ ຂີ້ຄ້ານຕັກ ຍະແລ້ວ ລົງໄປຕັກຢູ່ລຸ່ມພຸ້ນທຸກຄົນ. ແມ່ນຄືເນາະ ຫາບພຸ້ນມາ. ຕົວໃດ ນ້ຳສ້າງຢູ່ພຸ້ນບໍ່ ດອນເຂົາຕັກມື້ນັ້ນບໍ່? ນີ້ບໍ່? ນ້ຳກິນໄປເອົາໃສຊັ້ນນ້ອງສາວຍາມນີ້? ຝົນຕົກນີ້ກໍກິນນ້ຳຝົນ ກິນນ້ຳຝົນ ໂຕ້ງນ້ຳຝົນເລີຍ. ໂອ້ ຖືວ່າລົດແບບເຂົາຂາຍນ້ຳດື່ມອະນາໄມຍັງບໍ່ມີເນາະ ແຖວບ້ານເນາະ ເຂົາບໍ່ມາສົ່ງ. ໂອ້ ແຖວຈຸດຊຸມມັນກໍໄກ ເຂົາບໍ່ມາເນາະ. ມີກໍສ່ວນຫຼາຍກໍມີຊື້ເນາະ ແຖວເຮົາເນາະ ປະຢັດເງິນໄວ້ໃຊ້ແນວອື່ນ. ບໍ່ມີເງິນ. ພີ່ນ້ອງເນາະ ທີ່ເພິ່ງກໍຄືລ້ຽງງົວລ້ຽງຄວາຍ ບໍ່ມີບໍ່ງົວຄວາຍເຮືອນນ້ອງກະ? ບໍ່ມີ. ມີໄດ້ບໍ່? ເອົ້າ ງົວຄວາຍບໍ່ມີເລີຍນີ້ ບໍ່ມີເດີ່ນລ້ຽງບໍ່ ຫຼືວ່າບໍ່ມີເງິນຊື້ງົວຄວາຍມາລ້ຽງ? ໄດ້ແລ້ວເດີ່ນ ແຕ່ບໍ່ມີເງິນຊື້ງົວ. ເດີ່ນນະໄດ້ຢູ່. ໄດ້. ໂອ້ຍ ຍາກພີ່ນ້ອງເອີຍເນາະ. ນີ້ລະບັນຍາກາດຊາວຊົນນະບົດ ໃຜກະພໍ້ຜູ້ນັ້ນ ຜູ້ນັ້ນກະພໍ້ຜູ້ນີ້ນະ. ໝູ່ບ້ານຖືວ່າຍັງລຳບາກຫຼາຍທຸກຄົນ ທີ່ເຮົາມາເຫັນເນາະ. ບໍ່ວ່າແຕ່ນ້ອງເພິ່ນ ຫຼາຍໆຄົນ ນ້ອງແຕງ ນ້ອງຈັນເນາະ. ບ້ານນີ້ຜູ້ສາວຫຼາຍ ບ້ານນີ້ຜູ້ສາວຫຼາຍ ໃຜກໍໄດ້. ບັດ ເອົາໂພແລ້ວແຕ່ງມາເຮືອນມັນບໍ່ ຫຼືວ່າຢູ່ບ້ານເຮົານີ້ກໍໄດ້ ຢູ່ເຮືອນນ້ອງນີ້ ມາເຮືອນແຫຼະ ບາງຄົນກໍຢູ່ ບາງຄົນກໍຢູ່ເຮືອນເອງກໍມີ. ນີ້ແຫຼະພີ່ນ້ອງ ມີຊົນນະບົດເນາະ ເພື່ອຊິໄດ້ມາສຳຜັດຕົວຈິງ. ກໍຊ່ວງນີ້ກໍສຸລາວເລີ່ມຢູ່ເຮືອນແລ້ວນະທຸກຄົນ. ໂອ້ ມີຫຍັງອັນນັ້ນ ບ່ອນໄວ້ຖ້ວຍບໍ່ນະ? ໂອ້ ກະຕ່າລົດຖີບບໍ່? ກະຕ່າລົດຖີບບໍ່ສະໄໝ. ໂອ້ ໄດ້ປະໂຫຍດເສີຍທຸກຄົນ ຢູ່ບ້ານນະ ຕະແກງລົດຖີບ ກະຕ່າລົດຖີບ ບ່ອນໄວ້ນະ ຖ້ວຍເນາະ ບ່ອນໄວ້ຖ້ວຍໄວ້ໂບ່ງລາວ ໂບ່ງກໍໄວ້ນຳດີເລີຍເນາະ ນ້ອງສາວ. ໂດຍ ຄືເຫັນກ້ານຕົ້ນໄມ້ນີ້ນະ ເອົາມາແຕ່ໃສເລີຍຕົ້ນໄມ້ນີ້? ເອົາມາແຕ່ນາ ມາແຕ່ນາ. ນາເຈົ້າມີໜໍ່ໄມ້ໄລ່ບໍ່? ມີໜໍ່ໄມ້ໄລ່ ໜໍ່ໄມ້ທຸ່ງ ໜໍ່ໄມ້ຫຍັງກໍໄດ້. ບໍ່ເມື່ອຍບໍ່ໄປຫາໜໍ່ໄມ້ໄລ່ນະ? ໜາວ ຝົນຕົກ. ຮະ? ໜາວ ໜາວ ຫຼືວ່າປົບແລ່ນພ້ອມ ຄືມັນຊິເນາະ ວ່າຫຍອກນ້ອງສາວແຫຼະ. ຫຼາຍ ຫຼາຍບໍ່ ປ່າໜໍ່ໄມ້ຢູ່ພຸ້ນນະ ປ່າໜໍ່ໄມ້ ຫຼາຍ ໄປນຳສາວເປີ້ນນີ້ແຫຼະ ໄປນຳກັບສາວເປີ້ນນະ. ໄປເລີ່ມມື້ວານນີ້ບໍ່? ມື້ວານນີ້. ອໍ ມື້ນີ້ລະບໍ່ໄດ້ໄປເນາະ ມື້ນີ້ເນາະ. ມື້ນີ້ຝົນຕົກ ບໍ່ໄດ້ເຊົາເລີຍ ບໍ່ໄດ້ໄປ. ຝົນຕົກກະລ້ານມື້ນີ້. ຊຸມອ້າຍກໍຍະລຳບາກອີກ ມາກໍໄດ້ຝົນຕົກມື້ນີ້ນະ. ມາແຕ່ວານນີ້ໄດ້ມາ ແຕ່ມັນບໍ່ຮອດ. ມີແຕ່ມາຕໍ່ ມາພັກຢູ່ແຖວຈຸດຊຸມເມືອງວັງ ແລ້ວກໍເດີນທາງມາຕໍ່ອີກທຸກຄົນ ເພື່ອຈະມາຮອດ ມາສຳຜັດກັບວິຖີຊີວິດນ້ອງແຊນ້ອງສາວເນາະ. ຕາມສະບາຍ ຕາມສະບາຍ. ນ້ອງກະໂຕກກໍມີແຕ່ອັນດຽວນີ້ບໍ່ໃນເຮືອນນະ? ສອງອັນ ສອງອັນນ້ອຍໆ ປານນີ້ແຫຼະ. ໂດຍ ບໍ່ ຫຼັງຈາກລ້າງແລ້ວເນາະ ເອົາມາເກາະໄວ້ແຖວນີ້ເນາະ. ເບິ່ງລັກສະນະໝໍ້ລະທຸກຄົນ. ໝໍ້ກໍ ໄປເຮືອນອັນນັ້ນເນາະ ໄດ້ຍິນອັນຫຼາຍຄົນເວົ້າເຮືອນນ້ອງເກດເນາະທຸກຄົນ ວ່າເກ້ງກວ້າງ ວ່າເກ້ງກວ້າງ ແລະອັນນັ້ນດັງຖ່ານທຸກຄົນ. ອັນນີ້ມັນດັງອັນພື້ນເນາະ ມັນແຕກຕ່າງດີເດ້ທຸກຄົນເດ້. ໂອ້ໂທ້ ມືດອື້ຕື້ເລີຍທຸກຄົນເດ້ເນາະ. ມີຫຍັງອັນນີ້ ໝໍ້ຊອດເດ້ນີ້ນ້ອງສາວ. ໂອ້ຍ ເນາະ ນຶກ ຕົ້ມໝາກສາລີ ຕົ້ມໝາກສາລີນະທຸກຄົນ ເຕັມໝໍ້ເລີຍ ຕ້ອນຮັບຢູ່ອ້າຍເລີຍ. ອໍ ໂຕ້ເນາະ ເອົາມາມື້ນີ້ບໍ່? ເອົາມາມື້ເລີຍສາລີນີ້ນະ. ມື້ນີ້ ໂອ້ ແມ່ເອົາມາ. ອໍ ມືດຕື້ໆເລີຍຢູ່ນີ້. ຖືວ່າລ້າງຈົນເກ້ງຈົນກວ້າງມາແລ້ວເຈົ້າເນາະ ວຽກປະຈຳວັນເຈົ້າແລ້ວນີ້ເນາະ ແຕ່ລະມື້ນີ້. ໂອ້ຍ ນ້ອງຈັນ ຂະມຸກຂະມຸມທຸກຄົນເດ້. ອີຊ່າງອັນນີ້ນະຫັກເດ້. ໂດຍ ຈອງຫັກແລ້ວບໍ່ມີຈອງໃຊ້ແລ້ວບັດນີ້ນະ. ໂອ້ ຊ່າງກັບພີ່ນ້ອງເອີຍເນາະ. ນີ້ແຫຼະ ຄັນບໍ່ໄດ້ມາສຳຜັດຕົວຈິງກະບໍ່ຮູ້ຈັກນະທຸກຄົນນະເນາະ ວ່າຄວາມລຳບາກຂອງຊົນນະບົດ ຊາວບ້ານໃນຊົນນະບົດເປັນຈັ່ງໃດເນາະ. ມັນກໍຍັງຂາດແຄນຫຼາຍຢ່າງ ນັບແຕ່ຫ້ອງນ້ຳ ບໍ່ທັນມີຫ້ອງນ້ຳສະເພາະນັ້ນ ໄດ້ແຕ່ຜ້າມັນບໍ່ນະ. ແນວມຸງກໍບໍ່ມີ ຄັນແນວມຸງມີນີ້ກໍໄດ້ເລີງຢູ່ແລ້ວຫັ້ນເນາະ ອອມມາແລ້ວພີ່ນ້ອງເອີຍ. ຄືຫ້ອງນ້ຳບໍ່? ໄປອາໄສໃຜເພິ່ງໃຜຊະ? ໄປເຂົ້ານຳເຂົາບໍ່? ຊາວບ້ານບໍ່? ນຳພີ່ນ້ອງບໍ່? ໄປປ່າເລີຍ. ໄປປ່າບໍ່? ຍຸງບໍ່ປະໂທບໍ່? ໂອ້ ຍາມນີ້ ທະ ພ້ອມ ໂອ້ ແລ້ວທະກໍມີນີ້ ເອົາແລ້ວ ທັງຍຸງທັງທະ ເນາະ. ເປັນຕາຢ້ານແທ້ ບັດນີ້ມັນຊິບໍ່ລາມມັນມາເຮືອນບໍ່ ທະນີ້? ບໍ່ມາດອກ ຊາວເປີ້ນກໍຍັງໃຫ້ໄປນຳຂ້ອຍນະ. ທະກິນບໍ່? ທະນະ ຢ້ານບໍ່ທະ? ກໍບໍ່ຢ້ານຕິ? ຢ້ານແລ້ວ ຢ້ານ ຫຼາຍຂະໜາດບໍ່ທະນະ? ເຫັນ ຄັນໄປປ່ານະ ຢ່າຕົວະ ຊຸວ່າໄປໂພດເດີ ໄປ ເພາະວ່າດອນນີ້ເດີວ່າ ໜໍ່ໄມ້ຫຼາຍຢູ່ໃນວ່າ ເຂົາໄປພັດທະເຕັມຢູ່. ຮະ? ຢູ່ນານ້ອງບໍ່ມີບໍ່? ໄດ້ຢູ່ບ່ອນປ່າໜໍ່ໄມ້ພຸ້ນ ທະນະ. ປ່າໜໍ່ໄມ້ກໍຕິດກັບເຮືອນນາເລີຍ. ແຖວແຄມບ້ານນີ້ມີໝົດນີ້ທະນີ້. ພຸ້ນຢູ່ຖ້ຳພຸ້ນ. ໂອ້ ຢູ່ຖ້ຳ. ໂອ້ ມີຖ້ຳ ມີບ່ອນທ່ອງທ່ຽວຢູ່ບໍ່ບ້ານເຈົ້ານີ້? ມີຢູ່ຖ້ຳຫັ້ນແຫຼະ ແຕ່ບໍ່ມ່ວນປານໃດ. ຄົນຢາກມາທ່ຽວແຫຼະເນາະ. ມີທີ່ຊົງເຂົາອັນນັ້ນໃໝ່ໆ ເພິ່ນບອກ. ແຕ່ເກົ່າ ມັນເປັນວັດຮ້າງບໍ່ຫັ້ນນະ? ວັດຮ້າງເດ້. ມັນມີພະມີຫຍັງຢູ່ບໍ່? ມີ. ຮະ? ມີ. ມີພະມີຫຍັງຂ້າງໃນ? ພະຢູ່ໃນຖ້ຳນີ້ແມ່ນບໍ່? ໂດຍ. ໂອ້ ວັດຮ້າງກາງ ຕິດກັບພູເຂົາຫັ້ນໃດ໋. ວັດແຕ່ເກົ່າແຕ່ກີ້. ວັດແຕ່ເກົ່າເນາະ. ອໍ ແຕ່ມື້ໜ້າພາໄປເບິ່ງເດີ ມື້ໜ້າເດີ. ໂດຍ. ບໍ່ຢ້ານຕິ ພາໄປເບິ່ງກະ. ຍາມແລງນະໄປຕັກນ້ຳນະ ໄປຕັກພຸ້ນລະ ໄປຕັກນ້ຳດື່ມນະ. ໂດຍ ຕັກຢູ່ພຸ້ນນະ. ໂອ້ ມັນມີນ້ຳສ້າງເນາະ ໃກ້ພະນະເນາະ ໃກ້ວັດນະ. ໂດຍ. ໝົດໝູ່ບ້ານບໍ່ໄປກິນຢູ່ຫັ້ນນະ ຍາມແລງນະ. ໂອ້ ພີ່ນ້ອງ ຍັງໃຊ້ວິຖີຊີວິດດັ້ງເດີມເດ້ ແຕ່ບໍ່ລຽບງ່າຍ ຍ້ອນຫຍັງ ຍ້ອນມັນລຳບາກນີ້ແຫຼະທຸກຄົນເອີຍເນາະ. ໃຊ້ວິຖີຊີວິດແບບລຽບງ່າຍ ບໍ່ໄດ້ງ່າຍຈັກນີ້ ຟັງລາວເວົ້ານີ້ທຸກຄົນເອີຍ. ຫາບ ນີ້ກໍເຫີແຕ່ເຫີແຕນແຖວວ່ານີ້ ຍັງບໍ່ຍຸບຢູ່ເຫີລະທຸກຄົນເອີຍ. ວ່າງໃດນີ້ກໍມາບໍ່ທັນນະ ຕາມໄປຕາມຫານ້ອງເປີ້ນ. ໂອ້ ພີ່ນ້ອງ ບັນຍາກາດຍາມແລງໆເນາະ. ນີ້ແຫຼະພີ່ນ້ອງເອີຍ ຫຼັງຈາກອັນນີ້ຊິໃຫ້ທ່າກັນບໍ່? ຖ່າຍຮູບ. ຫຼັງຈາກອັນລາວເຮັດວຽກເຮັດງານເນາະ ມາກໍປະສົບພົບພໍ້ແຕ່ເຮັດວຽກ ເພາະວ່າຍາມແລງໆມີກິດຈະກຳກໍຄືໜຶ້ງເຂົ້າເປົ່າໄຟ ລ້າງຖ້ວຍລ້າງໂບ່ງ ປັດເຮືອນປັດຊານ ເຮັດອີ່ຫຍັງຕ່າງໆ ຊ່ອຍພໍ່ຊ່ອຍແມ່ ຊ່ອຍຄອບຊ່ອຍຄົວ ວຽກເຂົາເຈົ້າເດ້ ວິຖີຊີວິດໃນຊົນນະບົດທຸກຄົນເອີຍ. ຄັນຊິຖູທາງນອກພໍດີໝົດເລີຍ ສະກອດເຫຼັກເຈົ້າເນາະ. ໂອ້ ນີ້ແຫຼະທຸກຄົນເອີຍເນາະ. ແມ່ນຫຍັງອັນນີ້ນະ ບໍ່ໄດ້ມຸງຊ້ຳນີ້ ມັນສັງກະສີບໍ່ພໍບໍ່ນ້ອງສາວ? ໂດຍ. ຍັງປະມານສອງແຜ່ນພຸ້ນເດ້ນີ້ເນາະ. ພຸ້ນແຫຼະນ້ອງສາວເອີຍ. ບໍ່ມີແນວເຫີເດ້ຂ້ອຍກະ ຂະໜົມຖົງດຽວນີ້ແຫຼະນີ້. ເອົາຕົ້ມໝາກສາລີນີ້ ພົດອ້ອຍໆ ທຸກຄົນ ໝາກສາລີໄຮ່ ບໍ່ແມ່ນໝາກສາລີກ້າທີ່ມາຕົ້ມນີ້ ຮະ? ເປັນໝາກສາລີໄຮ່ເນາະ. ນີ້ບັນຍາກາດພີ່ນ້ອງເອີຍ ເຮືອນລາວຫ້ອມໆໜຶ່ງ ບັດຂຶ້ນມານະທຸກຄົນເອີຍ. ຄອຍເບິ່ງຄືໃຫຍ່ ບັດຂຶ້ນມາພັດສອງຫ້ອງໜຶ່ງໄດ໋. ເຮັດວຽກເຮັດງານ ໂອ້ຍ ພອຍກໍເຫັນໝົດເລີຍເນາະນ້ອງສາວ. ຄ່ຳມາແລ້ວຈະຢູ່ນຳ ເຂົາອີ່ແມ່ເນາະ ຢູ່ນຳເນາະ. ນີ້ລະສາວໂສດ ບັດອັນສ້າງຄອບສ້າງຄົວລະໄປຢູ່ນຳເຮືອນຜົວບໍ່? ອີງຕາມບໍ່ ຫຼືວ່າ? ອີງຕາມ. ບາງເທື່ອກໍຢູ່ເຮືອນເຂົາແດ່ ບາງເທື່ອກໍຢູ່ເຮືອນເຮົາ. ບ້ານສາວຈັນທຸກຄົນ. ຄັນຜົວໄປສູ່ກໍຢູ່ເຮືອນເອງ. ຢູ່ກໍໄດ້ເນາະ ບ້ານຊິເຈົ້ານີ້ເນາະ. ແຕ່ວ່າອອກເຮືອນອອກຫຍັງບໍ່ທຳມະດາຢູ່ ຮີດປະເພນີເນາະ. ທຳມະດາ. ຮີດຂອງປະເພນີນະ ຢູ່ແບບດັ້ງເດີມຄືຜູ້ໄທເຮົາຢູ່ເນາະ. ຮີດຂອງ ມີຫຍັງອັນນັ້ນ ແນວແຕ່ງໜ້າເຈົ້ານະ? ໂດຍ. ຄືບໍ່ມີຫຍັງເລີຍຊະນີ້ ມີແຕ່ແວ່ນ. ບໍ່ມີຫຍັງ. ໝົດແຫຼະ. ໂດຍ. ຫວີກໍຂອງແຖມ. ຫວີນະ ຫວີ ໂອ້ ໂດຍ ຫວີ. ວ້າ ທຸກຄົນເນາະ FC ທຸກຄົນ ຫວີນ້ອງເປີ້ນ. ເອົາຈະຫວີນ້ອງເປີ້ນ. ມີແຕ່ຂອງເກົ່າທັງໝົດນີ້ນະ ບໍ່ແມ່ນຂອງເກົ່າແນວອື່ນເນາະ ສະສົມມັນບໍ່ຄ່ອຍໄດ້ເງິນຊື້ທຸກຄົນເອີຍ. ມີແຕ່ຂອງເກົ່າທັງໝົດນີ້ນະ ຈັບເບິ່ງນະ. ໂອ້ຍ ເຮືອນນ້ອງເປີ້ນທຸກຄົນເອີຍເນາະ. ອີສັງຊັ້ນ ນ້ຳມັນບໍ່ນັ້ນນະ? ນ້ຳເຜິ້ງ. ນ້ຳເຜິ້ງ. ມີຮອດນ້ຳເຜິ້ງເດືອນຫ້າບໍ່ ເຮືອນເຈົ້ານີ້ເນາະ. ໃຜໄປເອົາ ອ້າຍເຈົ້າບໍ່? ພໍ່. ອີ່ພໍ່ໄປເອົາເປັນເຊີຍລາວກະເນາະ. ໄປນຳເຂົາ. ເດີ ບໍ່ມີຫຍັງແນວເຮີເດີ ນີ້ກະມີແຕ່ຂະໜົມ ໂດຍ ຂະໜົມໜຶ່ງເດີ. ຂອບໃຈເດີ. ໃຫ້ກຳລັງໃຈ. ປາດເຮີນບໍ່ນີ້? ຢູ່ຕໍ່ໄປ ປາດເຮີນ ຄວາມດຸຄວາມໝັ່ນຂອງຊາວຊົນນະບົດ ບໍ່ມີແນວເຮີ ຄືເຫັນແຫຼະພີ່ນ້ອງເອີຍ. ບໍ່ມີຮອດດອກໄຜ່ບໍ່ນ້ອງສາວນີ້ນະ ທາງນອກນີ້ນະ? ມີ. ມີ. ຮະ? ມີຢູ່ ເອີ ມີຢູ່ບໍ່? ຢູ່ທາງພີ້ບໍ່? ເຂົາບໍ່ໄດ້ໄຕ່ຊື່. ໂອ້ ຢູ່ທາງປະຕູພີ້ ກຳລັງຕົ້ມໝາກສາລີຢູ່ນີ້ເນາະ. ພົດອ້ອຍຢູ່. ນີ້ ສາລີໄຮ່ ສາລີເຂົ້າໜຽວທຸກຄົນ. ມີຫຍັງຊິເອົາມາສາລີໄຮ່ບໍ່ນີ້? ໂອ້ ອັນນະທຸກຄົນເອີຍ ມາສາລີເນາະ ມາສາລີໄຮ່ ລາວເອົາມາ ຄືຊິແມ່ນເອົາມາແຕ່ມື້ນີ້ບໍ່ ຫຼືມື້ວານນີ້ທຸກຄົນເອີຍ. ເອົາມາແຕ່ມື້ນີ້ບໍ່ນີ້ນະ? ເອີ ນີ້ໜໍ່ໄມ້ໄລ່ ຕົ້ມໜໍ່ໄມ້ ພີ່ນ້ອງ ອາຫານຫຼັກຂອງຊາວບ້ານ ອາຫານຫຼັກຂອງນ້ອງຈັນເນາະ. ນີ້ ນ້ອງເອີຍ. ຕົ້ມແລ້ວກະບໍ່ມີແນວເຊີ ແລ້ວເຂົາເຈົ້າກໍໄວ້ໃນໝໍ້ນະ ເພາະວ່າບໍ່ມີຕູ້ເຢາະຕູ້ເຢັນເນາະ. ອ້າຍພີ່ຍາຍນ້ອງບໍ່ ເວລາໄດ້ຂອງຝາກຂອງຕ້ອນມາ ມາແຕ່ໄຮ່ແຕ່ສວນນີ້ ໄດ້ແລ້ວ. ເອີ ຍາຍຄືກັນ ຍາຍປັນໃຫ້ພີ່ນ້ອງນະ ຍາດພີ່ນ້ອງກິນ ໃຫ້ນ້າສາວມື້ວານ. ສະແດງວ່າຫາບມາເມື່ອຍໆເດີ ແລ້ວປັນເຂົາອີກເນາະ. ໜໍ່ໄມ້ກໍໃຫ້. ໜໍ່ໄມ້ກໍເຮີດຽວ. ສະແດງວ່າບໍ່ໄດ້ວ່າເຖິງຊື້ເຖິງຂາຍເລີຍແຖວນີ້. ບໍ່ມີຂາຍ. ເຂົາບໍ່ມີເປັດມີໄກ່ຂາຍບໍ່ບ້ານເຮົາເນາະ. ບໍ່ມີແນວຄີບຊ່ຳເນາະນ້ອງສາວ ຮ້ອນມືແລ້ວນະ. ຈັບເອົາເລີຍ. ຈັບມາເລີຍ. ຈັບເອົາກໍຮ້ອນ ເອົາບ່ວງກັນ. ເອົາບ່ວງ ເອົາບ່ວງແມ່ ຮ້ອນເດ້ ຮ້ອນມືເດ້ ໂລະມືເດ້. ມາຢາມເບິ່ງນ້ອງຈັນມື້ນີ້ທຸກຄົນເລີຍເນາະ. ມາກໍປັບປະສົບພົບພໍ້ລາວເຮັດວຽກເຮັດງານ ມັນກໍບໍ່ສະດວກປານໃດໃນການຖ່າຍທຳກັນເນາະ. ນີ້ແຫຼະສາວໂສດ ສາວຊົນນະບົດ ພີ່ນ້ອງເອີຍ ດຸໝັ່ນຂະຫຍັນເພັ່ນ ຈັກເຮັດຫຍັງເຮັດຢ່າ. ນີ້ຄວາມມີນ້ຳໃຈຂອງເພິ່ນ. ເອີ ເອົາບ່ວງກໍບ່ວງ ກໍບ່ວງນ້ອຍເນາະ. ຈອງເພິ່ນຫັກເລີຍເດ້. ຈອງຫັກແລ້ວ. ບໍ່ມີຮອດຈອງ. ໝໍ້ຕິດແລ້ວນະ ມີຫຍັງຕິດດັງຈົ້ານະ. ໂອ້ ເກືອບພີ່ນ້ອງເອີຍເນາະ ຍ້ອນໝໍ້ຕິດໜ້າລາວນະ. ລາວຮູ້ທັນ ລາວເອົາແນວອື່ນມາເຊັດເອົານະ. ເອີ ລາວໄດ້ຫຼົງກົນບ່າວວົງເດ້. ເອີ ຫຼາຍຄົນໄດ້ຫຼົງມານະ. ເອີ ແມ່ນຫຼົງກົນອື່ນດອກ ໝໍ້ທາໜ້າຕົວເອງນີ້ ຈັບແລ້ວພັດບາຍມື ບາຍໜ້າຕົວເອງ. ຈັກແລ້ວບໍ່ເຫັນ. ນີ້ແຫຼະບັນຍາກາດທຸກຄົນ ສາລີ ເຂົ້າໜຽວ ສາລີໄຮ່. ປົນສາລີຫວານນຳໄດ້ນີ້ເນາະ ເປັນສີເຫຼືອງນຳ. ແລ້ວມັນເປັນອັນນີ້ແຫຼະ ເປັນອັນນີ້ບໍ່? ບ້ານຂ້ອຍເອີ້ນສາລອຍ. ສາລອຍບໍ່? ມັນສາລອຍ. ໂອ້ ຂ້ອຍນີ້ສາລີໝົດຂ້ອຍ. ສາລີເຂົ້າໜຽວ. ຄັນໃຫຍ່ລະສາລີ. ໂອ້ ເພິ່ນເລີຍຄວັນເຂົ້າຕາ ຄວັນໄຟ. ຢ່າວ່າໃຫ້ອັນນ່າ ຜູ້ບ່າວໄດ້ແຟນໃໝ່. ໜຶ້ງເຂົ້າແລ້ວແລ້ວບໍ່? ຫາກໍແລ້ວ ແລ້ວກໍຕັກນ້ຳ. ອໍ ແລ້ວໄປຕັກນ້ຳ ຕັກນ້ຳແລ້ວກໍຕົ້ມໝາກສາລີ. ຫຼືວ່າຕົ້ມກ່ອນແລ້ວໝາກສາລີນີ້? ຕົ້ມກ່ອນ. ຕົ້ມກ່ອນແລ້ວ. ເອີ ແລ້ວອຸ່ນຂຶ້ນອີກ. ອຸ່ນອີກເນາະ. ສຸກເຂົ້າແລ້ວກໍຕົ້ມໝາກສາລີ ແລ້ວກໍລົງຕັກນ້ຳ. ແປກແນວດຽວເນາະ ໝາກສາລີນີ້ເນາະ. ເຈົ້າວ່າບໍ່ແປກບໍ່? ແປກຢູ່. ອ້າຍວ່າແປກເດ້ໝາກສາລີນີ້. ຮູ້ຈັກບໍ່ແປກຫຍັງ? ຮະ? ແປກໆ ຮູ້ບໍ່ວ່າແປກຫຍັງນະ? ອ້າຍຮູ້ເດ້ນະ. ນີ້ລະເວລາຍາດພີ່ນ້ອງມາ ເອົາມັນແຈ້ງເດ້ ລາແຂກຄົນມາທຸກຄົນເນາະ. ຕ້ອນຮັບຢ່າງດີ. ລາວເອົາ ເຮົາພັດເອົາຂະໜົມເຮີກ້ອນດຽວ ລາວໄປເຮີໝາກສາລີບັກຫຼາຍໆ ໂອ້ຍ ທຸກຄົນ ເຕັມຢູ່ນະ. ໝາກສາລີເຂົ້າໜຽວທຸກຄົນເດີ. ສາລີເຂົ້າໜຽວຢ່າງດີເນາະ. ກິນໄດ້ໄໝ ເຈົ້າກໍ ເຈົ້າເມື່ອຍ ຮ້ອນເນາະ. ໝົດໝໍ້ນີ້ ບໍ່ທັນໄດ້ກິນຈັກພັກບໍ່ຈັກ. ໂອ້ ກິນຄູ່ມື້ຂ້ອຍນະ. ກິນຄູ່ມື້. ພີ່ນ້ອງເອີຍເນາະ ແປກແນວດຽວເນາະ ບໍ່ມີຫອຍ ມັນແຕ່ມີແຕ່ໝອຍພີ່ນ້ອງ. ໝາກສາລີ ບ້ານຂ້ອຍຄືກັນເດ້ແຫຼະ ໝາກສາລີນີ້ມີແຕ່ໝອຍ ບໍ່ມີຫອຍ. ລາວເຮັດຫຍັງນະ ຈູງຄົນຕາບອດບໍ່ນະ? ໂດຍ. ເອົາ ລາວຕາບອດ ລາວຢູ່ກັບໃຜ? ຢູ່ນຳຫຼານ. ຮະ? ຢູ່ນຳຫຼານ. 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 ບັດລະມາໄດ້ສະເຊັ່ນນັ້ນນະ. ກໍມີຄົນບອກ ມີຄົນຈູງ. ບ້ານເຈົ້ານີ້ກໍມີຄືກັນເນາະ. ໂອ້ຍ ພີ່ນ້ອງເນາະ ນີ້ແຫຼະລຳບາກ ຍັງໄຄແຕ່ມີຫຼານ. ອ້າຍຜູ້ບໍ່ມີຮອດລູກ ເຮັດແນວໃດບາດນີ້? ນີ້ແຫຼະ ໝາກສາລີ ຕ້ອນຮັບ ເພິ່ນເນາະ ທຸກຄົນຕ້ອນຮັບ. ສາລີນ້ອງຈັນ. ເອີ ນ້ອງຈັນ. ໂອ້ຍ ຫຼົງຕະຫຼອດທຸກຄົນ ນ້ອງຈັນນ້ອງເພິ່ນນີ້ ເພາະວ່າມັນຢູ່ເຄີດຽວ. ມື້ກ່ອນເຮົາກໍມາຖ່າຍທຳນຳກັນເນາະ ເພາະວ່າເຮືອນເຄີດຽວ. ສາລີມີສຸກປານເລີ. ເອີ ເພິ່ນເອົາ ສາລີມີສຸກປານເລີ. ໂອ້ ບໍ່ໄດ້ສຸກປານເລີບໍ່? ມີສຸກປານເລີ. ນີ້ແມ່ນໝາກມັນແກ່ບໍ່? ຖືກໝາກແກ່ບໍ່? ແມ່ນໝາກແກ່ທີ່ຕັກເນາະ. ຍັງອ່ອນຢູ່. ພໍດີຕຸບຕັບ. ອ່ະ ກິນໝາກສາລີນຳນ້ອງຈັນ ພີ່ນ້ອງເອີຍ. ມື້ນີ້ ແມ່ນເປົ່າເນາະ ພໍດີຮ້ອນ. ກິນແຕ່ລະເມັດມັນໜ້ານີ້ແລ້ວ ແຮນໂລດ ເປັນຈັ່ງໃດ? ແຮນເລີຍເດີ. ຍັງຮ້ອນ. ຮ້ອນ ບັນຍາກາດໃໝ່ໆຢູ່ນີ້. ເວລາສາວຊົນນະບົດນີ້ພີ່ນ້ອງ ແຕ່ເຮົາມາໃນບາງເທື່ອນະ ຈະແຕ່ງພາເຂົ້າພານ້ຳໃຫ້ກິນເນາະ ນ້ຳໃນຫຍັງຕ່າງໆນະ. ອັນນີ້ກໍເພິ່ນເອົາໝາກສາລີເຮີນີ້ທຸກຄົນເດ້. ມີພິກກິນພິກ ມີເກີກິນເກີ ມີແຈ່ວກິນແຈ່ວ. ບໍ່ມີຫຍັງແທ້ໆ ກໍເຂົ້າໜຽວຈ້ຳປາແດກເນາະ. ເຂົ້າຈ້ຳແຈ່ວເຂົາວ່າ. ເອີຍ ພີ່ນ້ອງເອີຍ ນີ້ທຸກຄົນ ກິນມັດສະລີ ຫຼື ມັດສະລອຍນຳນ້ອງຈັນເນາະ ມື້ນີ້ເນາະ. ສາລີເຂົ້າໜຽວນະທຸກຄົນ ອ້ອມພໍດີກິນເລີຍ ແຊບຄັກ ກຳລັງຮ້ອນໆ. ບາງເທື່ອກະເຂົາຈະນັ້ນຊື່ໆ ທຸກຄົນເດີ ໝົດໃນໝໍ້ນະ ມີແຕ່ເທົ່ານີ້ກໍບໍ່ຢາກເອົາມາໃຫ້ ຊິມາໃຫ້ໝົດແຫຼະ. ບໍ່ ຫຼາຍຢູ່. ຫຼາຍຢູ່ບໍ່? ຫຼາຍຢູ່. ມາແລ້ວຢູ່ໄຮ່ນ້ອງວ່າມັນຈະໝົດແລ້ວຫວາ? ບໍ່ ຍັງຫຼາຍຢູ່. ມື້ວານນີ້ອ້າຍຂ້ອຍໄປເອົາ. ມີເຂົ້າໄຮ່ພ້ອມບໍ່? ເປົາໜຶ່ງ. ບໍ່? ມີເຂົ້າໄຮ່ພ້ອມບໍ່? ເພື່ອນຂ້ອຍບໍ່ໄດ້ໄປເອົາ. ໄປນີ້ຂີ່ລົດໄຖໄປບໍ່? ຍ່າງເອົາ. ຍ່າງ. ເອົາລົດໄປປະ ໄປຍ່າງໄດ້ບໍ່? ຄັນຊັ້ນຊຸອ້າຍມານີ້ໄປກັບໄດ້ບໍ່? ໄດ້. ຍັງໄດ້ຢູ່ບໍ່? ຊ່ຳ 3 ໂມງແລງນະ ມາຮອດພີ້ 3 ໂມງແລງ. ເອົາລົດໄປຈອດໄວ້ແລ້ວຍ່າງໄປບໍ່ໄດ້ບໍ່? ລົດຈັກນະ. ເອົາລົດໄປຈອດໄວ້ໃນທາງແວ່ນີ້ບໍ່ໄດ້ບໍ່? ມັນກໍໄກເຕີບເດ້. ເຂົາກໍລັກແຫຼະ. ຢ້ານເຂົາລັກ. ນັ້ນແຫຼະ ຄືຊ່າງວ່າແຫຼະບັດນີ້. ລົດໄຖອ້າຍຂ້ອຍໄປບ້ານນີ້. ຄັນລົດໄຖປະໄດ້ເນາະ. ລົດຈັກຢ້ານເນາະ. ອັນລະຫາເທື່ອລະ. ເລີ ດັບເບິນບໍ່? ມາເດີ ກິນສາລີ. ເອົາໃຫ້ຄົນບ້ານຈຸ້ມໆ ບ້ານນີ້ນະ. ເອົາມາເຕີ ເອົາມາຕ້ອນເຂົາ. ໂດຍ ເຂົາມາເອົານະ. ມາສາເປິ້ນກິນມັດສາລີ ແຕ່ວ່າຫ້ອງນ້ອງຈັນໄດ໋ ຫ້ອງສາວຈັນ ແຕ່ວ່າຊວນເຈົ້າຊື່ໆ ບໍ່ແມ່ນຂອງຕົວເອງ. ຊວນມາກິນນຳດຽວ. ຊວນກໍໄດ້ ເພື່ອນດຽວກັນເນາະ. ເພື່ອນກໍດຽວເນາະ ເພິ່ນໄດ້ຕິດດຽວຢູ່ ກິນໄປເລີຍກໍໄດ້ ກິນໄປເລີຍ ກິນນຳດຽວແມ່ນບໍ່? ເອົ້າ ບາດຜູ້ໜຶ່ງຊ່າງຄອບຊ່າງຄົວເອົາຜົວແລ້ວ ຄິດຮອດກັນແລ້ວນີ້ເນາະ. ຄິດຮອດແລ້ວ. ຄັນເອົາຜົວຜູ້ດຽວໄດ້ບໍ່? ຮະ? ບໍ່ໄດ້ແລ້ວ ບໍ່ໄດ້ແລ້ວເນາະ. ຄັນຜູ້ໜຶ່ງໄດ້ຜົວສອງຄົນແລ້ວ ຄືຊິໄດ້ຢູ່ ຄັນເຂົາເອົາເນາະ. ບໍ່ເຄີຍເຫັນ. ບໍ່ເຄີຍເຫັນ. ບ້ານນີ້ຖືວ່າ ແບບວ່າເອົາເມຍຫຼາຍຄົນບໍ່ໄດ້ນະ ວ່າບໍ່ເຄີຍມີເນາະ. ເຮັດຂອງປະເພນີແບບໄທເຮົານີ້ແຫຼະທຸກຄົນເດີ. ເອົານະເອົາໄດ້ ແຕ່ວ່າບໍ່ໄດ້ແຕ່ງ ມັນຈະເປັນກໍລະນີນັ້ນເນາະ. ເປັນລົມຫັ້ນແຫຼະ. ລົມມັນເຍອະເນາະ. ຄືວ່າແລ້ວ ໃຜຈະຕິດຕໍ່ນ້ອງເປີ້ນນີ້ບໍ່ໄດ້ທຸກຄົນ ຕິດຕໍ່ນ້ອງຈັນນີ້ພໍໄດ້ຢູ່ບໍ່? ໃຊ້ຫຼັກເກົ່າບໍ່? ຫຼັກເກົ່າ. ຄັນບໍ່ມີເນັດກໍໄດ້ແຕ່ແຊັດເນາະ. ຫຼັກເກົ່າມັນແຊັດຟຣີໄດ້ເນາະ ແມ່ນບໍ່? ແຊັດຟຣີ. ຊື່ເຟສອັນໃດ ເຟສເຈົ້າ? ສາວນ້ອຍ. ສາວນ້ອຍ ເດ້ ສາວດອນມາງາມແທ້ວ່າ. ໂອ້ ມັນກໍບໍ່ຮູ້ແລ້ວເນາະ ວ່າມັນເປັນໃຜ. ມັນຫຼາຍຄົນເນາະ. ມັນຫຼາຍຄົນ ບໍ່ຮູ້ໃດ. ຄັນແຊັດມາທາງຂໍ້ຄວາມຊິຮູ້ຢູ່. ມັນເປັນຈົນລົງທູບຈົນລະມາ. ມັນຫຼາຍໄດ໋ ເປັນພັນຄອມເມັນ ມັນຊິບໍ່ຮູ້ ອ້າຍເອີຍ. ຕອບບໍ່ໄດ້ອີກໃນເຟສບຸກນະ ຖ້າຕອບໄປມັນໂດນບລັອກ ບໍ່ສາມາດຕອບໃຜໄດ້ເລີຍໄດ໋ ເພາະວ່າຢ້ານຫຼົງວ່າບໍ່ໃຫ້ກາຍນັ້ນເນາະ ລຶກລົງຈະບໍ່ຖືກຄົນເລີຍ. ຍັງໄດ້ເລັກນ້ອຍ. ໂອ້ ແຊບອີ່ຫຼີເນາະ ພໍດີແຊບ ພໍດີມັນ ສາລີເຂົ້າໜຽວແບບທຳມະຊາດ. ສາວຈັນກໍເຄີຍໄປ ລາວເວົ້າຫຍັງກໍບາງໃດນີ້ ໄປສວນນັ້ນນ້ອງຈັນ ເຄີຍໄປບໍ່? ເຄີຍເນາະ. ເຄີຍແຫຼະ. ເຄີຍຄືກັນເນາະ. ໂອ້ ເຂົ້າມາໄດ້ພຸ້ນ ມາແຕ່ໄຮ່ຈັກນະ ອອງແຊວໆນະ. ຜູ້ສາວບໍ່ຍ່າງທາງໜ້າ ຜູ້ສາວມັນຍ່າງທາງໜ້ານະ. ມາຮອດພັດໄດ້ມາແຕ່ງມາອີກທຸກຄົນເດີ. ເຈົ້າໝົດເຮືອນມີເທົ່າໃດບໍ່ຈັກ ເອົາໄວ້ກິນຊິເປັນຫຍັງນ້ອງສາວ. ເອົາມາແຕ່ງ ຄວາມມີນ້ຳໃຈນ້ອງຈັນ. ໂອ້ ແຕ່ງໃຫ້ ຢູ່ໜ້າຂ້ອຍນະ ຄັນເອົາແລ້ວຮອດກະເປົາຊ້ຳ. ໂອ້ ສະແດງວ່າປູຫຼາຍອີ່ຫຼີເນາະ. ຫຼາຍ ຢູ່ໄຮ່ບໍ່? ຄັນຕິດຕໍ່ໄດ້ ສະເພາະໄດ້ວ່າເອົາ ຊິມາແລ້ວເອົາມາຂາຍໃຫ້ເດີ ກໍບໍ່ໄດ້ແລ້ວເນາະ ມັນບໍ່ມີການຕິດຕໍ່ ຍາກແລ້ວນີ້. ບໍ່ວ່າເນາະ ຂາຍເນາະ ຂາຍແລ້ວ ຊື້ເອົາ. ເອົາລະເມີຕຳເນາະເຮີ້ຍ. ນັ້ນເດ້ພີ່ນ້ອງເອີຍ. ມີມາແຕ່ງອີກບາດນີ້. ບໍ່ຢູ່ນະ ທຸກຄົນນີ້ເນາະ ມາເຈີສາວມີນ້ຳໃຈ ເຈີນ້ອງຈັນເຮັດແລ້ວທຸກຄົນ ບໍ່ຈັກຫຍັງຢາບາດນີ້ ບໍ່ຈັກມາສະລີ ບໍ່ຈັກມາແຕ່ງເນາະ ຫາເພິ່ນບໍ່ມີແນວໃຫ້ເພິ່ນທຸກຄົນ ຂະໜົມນ້ອຍຖົງດຽວ ຫຼັບແລ້ວນີ້ທຸກຄົນເອີຍ. ນີ້ແຫຼະພີ່ນ້ອງ ມາສະລີກໍຈະໝົດ ເຮົາເຮັດນະ ມາແຕ່ງພ້ອມ ຊ່ອງນ້ອງສາວເພິ່ນເອົາມາຝາກມາຕ້ອນເນາະ ກໍເຫັນນັ້ນແຫຼະ ຄືເວົ້າແຫຼະ ກ້ອງຄັນມັນຈະຄ່ຳໆ ຈັກໜ້ອຍລະມືດໂລດທຸກຄົນເອີຍ ເປັນນຳສະພາບອາກາດເນາະ. ຄັນຜູ້ບ່າວຈະມາໂອ້ມາລົມນີ້ ເປັນລົມຢູ່ໃສ ຢູ່ເຮືອນນີ້ບໍ່? ຢູ່ເຮືອນນີ້ແຫຼະເນາະ. ຢູ່ເຮືອນນີ້ເນາະ. ໄປຜູ້ບ່າວລົມ ບໍ່ມີຜູ້ບ່າວລົມ ບໍ່ມີຜູ້ບ່າວລົມ ນ້ອງເພິ່ນ ນ້ອງຈັນນະ ຍັງຊິມີ ໂອ້ຍ ສາວແນນບໍ່ທັນມາຮອດມາເຖິງ ແທ້ຊິພາມາຈັກໜ້ອຍນີ້ ຜູ້ພີ່ນ້ອງທາງຕ່າງປະເທດ ໃຜຊິຈັກເນາະ. ນີ້ແຫຼະສາວໂສດໃນຊົນນະບົດ ລໍຖ້າຄວາມຫວັງກໍຄືມີຜູ້ບ່າວມາລົມ ພ້ອມພາກັນສ້າງກັນສາເນາະ. ເອົາດອກ ມີແຕ່ຄືມັກ. ກັນຈະມາປີໜ້ານະ ສະໝອຍວັບ ໝອຍວັບນີ້ແຫຼະ ນີ້ແຫຼະພີ່ນ້ອງເອີຍເນາະ. ຫາດອກເງິນປີໜ້າ. ອ້າຍນ້ອງມີຈັກຄົນເຈົ້າ ນ້ອງຈັນ? ອ້າຍເທົ່ານີ້ແຫຼະ. ສອງຄົນ. ເທົ່າອ້າຍກັບ ຂ້ອຍກັບອ້າຍຂ້ອຍ ເທົ່ານັ້ນຊື່ໆ. ໂອ້ ອັນມື້ນັ້ນເຫັນອັນເດັກນ້ອຍມາຫຼິ້ນນີ້ນະ ຫຼານ ລູກຫຼານ ຄົນແຖວບ້ານ. ເອີ ຄົນແຖວບ້ານຊື່ໆ ລຸດໆ ໄດ໋. ນ້ອງເປີ້ນນີ້ຄືກັນບໍ່ ສອງຄົນກັບອ້າຍນະ? ບໍ່ ຫຼາຍແລ້ວນ້ອງເປີ້ນ. ໂອ້ ຫຼາຍ ເພິ່ນເປັນລູກຊາວລາວນະ. ກະງາມໄປຄົນລະແບບເນາະ ສອງນ້ອງສາວນີ້ພີ່ນ້ອງເອີຍ ຜູ້ໜຶ່ງງາມປານໜຶ່ງວ່າແລ້ວເນາະ. ມັນກໍບໍ່ຄືດຽວແລ້ວ ພີ່ນ້ອງກັນຊື່ເນາະ ບໍ່ແມ່ນລູກເອື້ອຍລູກນ້ອງ. ນີ້ແຫຼະພີ່ນ້ອງ ຖ້າບັງເອີນບໍ່ເຫັນເຈົ້າໄປເອົານ້ຳມື້ນັ້ນກໍບໍ່ເຫັນເລີຍ ມາກໍໄດ້ຕອນຄ່ຳມື້ນັ້ນນະ. ມາຕອນຄ່ຳໆ ພໍດີເຫັນໄປເອົາ ມາແຕ່ເອົານ້ຳ ເລີຍແວ່ເຂົ້າມາເບິ່ງ. ຄັນແວ່ເຂົ້າມາກໍຄັນປົບກໍແລ້ວ ບໍ່ໄດ້ຖ່າຍມື້ນັ້ນ ມີຈັກດຽວເລີຍ ມີຈັກດຽວເລີຍ. ເກືອບຈະປົບຢູ່ເລີຍ. ເອີ ປົບບໍ່ທັນ. ໂອ້ຍ ປົບບໍ່ທັນ. ແຕ່ແມ່ ຢ້ານບໍ່ ຢ້ານຊຸ ຢ້ານຊຸມາຍ. ໂອ້ ແບບອາຍ ອາຍ ອາຍເຮັດໄປຊ່າງເນາະ. ອາຍກ້ອງ ໃຫ້ໂອ້ໃຫ້ລົມແດ່ ມັນຈະເປັນຊ່າງເຂົ້າກອງກໍບໍ່ເຫັນວ່າເດ້. ແຮງງາມ ເອົາ ນີ້ແຫຼະພີ່ນ້ອງ ບັນຍາກາດເນາະ ເພາະວ່າຄົນແປກໜ້າເນາະ ຢ້ານໄດ້ກໍປານນີ້ແຫຼະເນາະ ມາເຫັນປົບທຳອິດນີ້ແຫຼະ ພີ່ນ້ອງຊາວຊົນນະບົດເນາະ. ບ້ານເຈົ້າໃນຂະດອງແພງບໍ່? ແພງແຫຼະ ເຂົາ ຮະ ເຈົ້າໄດ້ຊະ ບໍ່ຮູ້ບໍ່? ບໍ່ຮູ້ເນາະ. ຮະ ບໍ່ຈັກ ບໍ່ໄດ້ຖາມແມ່ເຖົ້າເຈົ້າເນາະ ແມ່ເຖົ້າເຈົ້າຢູ່ເຮືອນນີ້ບໍ່? ແມ່ເຖົ້າບໍ່ ສ່ວນຫຼາຍແມ່ເຖົ້າ ຫຼືພໍ່ເຖົ້າ ເລື່ອງຂະດອງນີ້? ພໍ່ແມ່ເອງນະ. ຮະ ພໍ່ແມ່. ຕ້ອງຖາມພໍ່ຖາມແມ່ເພິ່ນເນາະ. ບໍ່ ແມ່ເຖົ້າ ຖາມດີກວ່ານີ້ ເທົ່າໃດຂະດອງນີ້? ໂອ້ຍ ບໍ່ແພງແຫຼະລູກເອີຍ. ບໍ່ແພງ ທຳມະດານັ້ນແຫຼະ ທຳມະດາ. ເຖົ້າຢູ່ເນາະ. ເອົາ ເຮັດເລີຍຈັ່ງຊິຮູ້ ຈະທຳມະດາຈັກເທົ່າເລີບາດນີ້. ເລັບໄດ້ 5 ລ້ານກໍໄປ. ຮະ ເລັບໄດ້ 5 ລ້ານກໍວ່າບຸນແຫຼະ. ໄດ້ 5 ລ້ານກໍບຸນແລ້ວ ບໍ່ວ່າດອກ ໄດ້ 5 ລ້ານ ບໍ່ໄດ້ຮອດ 5 ລ້ານເນາະ. ຄັນຮອດ 10,000 ບາດຊ້ຳ ວ່າໂພດໂພເນາະ ແມ່ນບໍ່? ມັນກໍມີຄືພຸ້ນແຫຼະ ມັນຈະ ປົກກະຕິມັນ ຊື້ງົວຕົວດຽວກໍບໍ່ຈຸບ. ປົກກະຕິທຸກຄົນເລີຍ ເຂົາຕັ້ງຂະດອງຢູ່ບ້ານນີ້ເທົ່າໃດ ປົກກະຕິເຂົາຕັ້ງໄວ້? ໂອ້ 70 80. ເຂົາຕັ້ງ ບັດແລ້ວມັນບໍ່ໄດ້ຊ້ຳ ຕັ້ງໄວ້ຊື່ ຕັ້ງໄວ້ແລ້ວກໍບັດເອົາດຽວແນ່ ແລ້ວກໍຫຼຸດລົງ ຫຼຸດລົງເນາະ ເຄິ່ງໜຶ່ງບັດໄດ້. ມີຄ້ຳພ້ອມບໍ່? ມີຄ້ຳ ບໍ່ມີ. ໂອ້ ນັ້ນແຫຼະເນາະ ຈັ່ງແພງເນາະ. ເອີ ຈັ່ງພໍຈັ່ງແພງແລ້ວພີ່ນ້ອງເອີຍ ຄ້ຳບາດໜຶ່ງກໍຢູ່ 50 ລ້ານ 60 ລ້ານແລ້ວຄ້ຳ ແພງແນ່ນະ. ແຕ່ວ່າໄດ້ເປັນເງິນໝົດເລີຍ ແລ້ວໝົດເລີຍເນາະ. ຍັງເຫຼືອແຕ່ສັດ ອາຫານ ຍັງເຫຼືອແຕ່ເທົ່ານັ້ນ. ເຫຼົ້າເບຍບໍ່ມີບໍ່? ເຫຼົ້າເບຍມີໄດ້ບໍ່? ເຈົ້າຂອງໄດ້ຊື້ເອງ. ເຈົ້າຂອງງານ ທັງ ຮວມກັນທັງເຈົ້າບ່າວເຈົ້າສາວເນາະ ຟັງເວົ້ານີ້ເນາະ. ຄັນຊິເຮັດແລ້ວແມ່ນເຈົ້າບ່າວເຈົ້າສາວເຮັດເອງ. ແມ່ຊື້ເອງແຫຼະ. ບໍ່? ທັງຝ່າຍເຈົ້າສາວນີ້ຊື້ເອງເລີຍ ເຈົ້າວ່ານີ້? ຝ່າຍເຈົ້າສາວກໍຊື້ເອງ ເຈົ້າບ່າວກໍຊື້ເຮືອນເຂົາ. ອໍ ແນວນັ້ນ. ໂອ້ ທາງເວົ້ານີ້ໜັກ ວ່າແຕ່ກະຄະແນນເຂົ້າໃຈກັນແດ່ເນາະ ຂະດອງນີ້ບໍ່ແພງປານໃດກໍໄດ້ນີ້ເນາະ ຄະແນນມັກຮັກກັນແທ້. ໂຍ ສົມມຸດວ່າພີ່ນ້ອງຝັ່ງໄທເດ້ມາສູ່ຂໍເດ້ຊະ. 50 ລ້ານແລ້ວບໍ່? ຮະ? ບໍ່ເຄີຍໃຜເອົາ. ບໍ່ເຄີຍມີອັນພີ່ນ້ອງຝັ່ງໄທມາເອົາເລີຍ. ພັງວ່ານີ້ຢ້ານຮອດພີ່ນ້ອງຝັ່ງໄທພຸ້ນແຫຼະ ຂອງອັນນີ້ເນາະ. ເຂົາກໍຈິງໃຈຄືກັນ ບາງຄົນກໍເປັນບາງຄົນເນາະ ຕົວະຕົ້ມກໍ ມີໂຕດອກ ມີໂຕດອກ. ຄູ່ມື້ນີ້ ກົດໝາຍ ເວົ້າເລື່ອງກົດໝາຍມີໝົດ. ຄັນເອົາຮັກມັກຮັກແພງກັນກະ ເຂົາກໍບາງເທື່ອກໍມາຢູ່ພີ້ກໍມີ ຊຸມເຈົ້າມີດິນດອນຕອນຫຍ້າ ເຂົາກໍພ້ອມຊ້າງພ້ອມຊາ. ຫຼືວ່າຢ້ານບໍ່ ຄັນພີ່ນ້ອງຕ່າງປະເທດມາເອົານີ້? ຢ້ານແຫຼະ. ທາງອາເມລິກາ ອາເມລິກາພຸ້ນເດ້. ຮະ? ຢ້ານບໍ່? ຢ້ານແຫຼະ. ເອີ ຈັ່ງພໍເນາະ ບໍ່ເຄີຍເນາະ ບໍ່ເຄີຍມີໃຜພາເອົາຈັກເທື່ອ. ບາງເທື່ອຈຸລາຊິໄດ້ກໍມີໄດ໋ ເວົ້າບໍ່ໄດ້ເດ້. ເອີ ໃນອະນາຄົດເນາະ ໃນອະນາຄົດເວົ້າບໍ່ໄດ້. ຄັນບໍ່ເອົາຜົວກ່ອນ ເທີຊາຍແໜ້ນເຂົາກໍມີ ຊາຍແໜ້ນຢູ່ບ່ອນອື່ນບ່ອນໄກໄດ້ກໍມີໄດ໋. ຂໍບອກຂອບໃຈຫຼາຍໆເດີ ມາແຕ່ງມາສາລີນ້ອງຈັນເດ້. ມື້ໜ້າຊິມາແວ່ມາຢາມໃໝ່ເນາະ. ຄາໃຈກໍຢາກໃຫ້ມີຂອງຝາກຂອງຕ້ອນນັ້ນແຫຼະ ມາກັນທຸກຄົນເລີຍເນາະ. ຄືເຫັນນັ້ນແຫຼະ ແຕ່ເຮົາກໍມາມືເປົ່າ ມາ ກະມີ FC ຝາກນ້ຳໃຈເລັກໆນ້ອຍໆມາໃຫ້ນ້ອງເປີ້ນເນາະ ເຮົາຈຶ່ງໄດ້ກັບມາມື້ນີ້. ກະຊັ້ນກະມັນໄກນ້ອງຈັນເດ້ ຝົນຕົກຫ້ຳແດ່ ມື້ນີ້ກໍຝົນຕົກແລ້ວນີ້. ເອີ ຕົກແລ້ວເດ້ນີ້ ຕົກແລ້ວເດ້ນີ້ ຫ້ຳເມີແລ້ວນີ້ ຈະໄດ້ມື້ຕາເວັນແດ່ມື້ນີ້ ກໍເລີຍ ຈັກຊິເຮັດແນວໃດເນາະ. ຄັນມື້ໜ້າບໍ່ໄດ້ຂອງຝາກຂອງຕ້ອນກໍຊິມາແວ່ມາຢາມຄືເກົ່າແຫຼະນ້ອງຈັນເດີ. ໂດຍ ເອີ ອັນນີ້ ມາ ພີ່ນ້ອງ ມື້ໜ້າຄັນມາແຕ່ເງດນີ້ ຍັງກໍໄປເບິ່ງໄຮ່ ຊິໄດ້ຖ່າຍທອດວິຖີຊີວິດຂອງນ້ອງສາວ ນັ້ນກໍຄື ຈົນລາວສ້າງຄອບສ້າງຄົວພຸ້ນແຫຼະນະທຸກຄົນນະ ກັບນ້ອງເປີ້ນເນາະ. ແຕ່ວ່າລາວຍັງໂສດຢູ່ຕອນນີ້ທຸກຄົນເອີຍ. ສາມາດຈີບໄດ້ເນາະ ພີ່ນ້ອງຝັ່ງໄທ ຫຼືຕ່າງປະເທດຈີບກໍໄດ້ຕິ? ໄດ້ ໄດ້ ລົມກັນກ່ອນເນາະ. ເອົາ ພີ່ນ້ອງ ມີທາງເຟສກໍໄດ້ ແຕ່ວ່າໃນເຮືອນລາວນີ້ບໍ່ມີສັນຍານ ຈັກຊິໄປຕິດຕໍ່ທາງໃດບໍ່? ເວລາເຂົາທັກມາແມ່ນຫຍັງນີ້ ໄປຕອບໃນໃສນີ້ ທາງໃດມີສັນຍານນີ້? ທາງເຟສກໍໄດ້ ແຕ່ດຽວນີ້ກໍບໍ່ມີສັນຍານ. ບາງທີກໍໄດ້ ບາງທີກໍໄດ້ ມັນເປັນບາງມື້ເນາະ ຝົນຕົກໄປນີ້ລະບໍ່ໄດ້. ຫຼັກສັນຍານນີ້ຢູ່ເກີນເລີຍເນາະ ຢູ່ບ້ານນີ້ ໃຊ້ມີໄດ້ເລີຍ ໃຊ້ມີໄດ້. ເອົ້າ ມັນເພລະ ມັນເພລະ. ແຕ່ໃຊ້ເຄືອຂ່າຍບ້ານນາເຕີພຸ້ນ. ໂອ້ ໃຊ້ແຕ່ພຸ້ນ ບັກໄກໆພຸ້ນກໍພໍແລ້ວ. ພໍແລ້ວ. ໂອ້ຍ ຝົນຕົກຮ່ຳເລີຍທຸກຄົນເດີ. ໄດ້ກັບບ້ານແລ້ວເດີນ້ອງຈັນເດີ. ຝົນຕົກຮ່ຳແລ້ວມື້ນີ້ນະ ກັບບ້ານແລ້ວມື້ນີ້ນະ. ຄັ້ງໜ້າພໍ້ກັນອີກ ຄັ້ງໜ້າພໍ້ກັນໃໝ່. ເລິກຝົນກໍຕົກທຸກຄົນເອີຍ ມານະ. ນີ້ແຫຼະ ເພື່ອຈະໄດ້ຖ່າຍທອດວິຖີຊີວິດໃຫ້ພີ່ນ້ອງມາຕິດຕາມຮັບຊົມເນາະ. ຕົ້ມຫອຍຫອມນີ້ນະ ຫອຍເລີຫອມ. ຫອຍຫອມບໍ່? ຫອຍເລີ ຫອຍເກັດ ຫອຍເກັດ ຫອຍຫອມ ຫອຍເກັດ ຫອຍເກັດ ບ້ານເຂົາເອີ້ນຫອຍເກັດ ນີ້ເນາະ. ບໍ່ ຄ່າດອງລູກສາວເຈົ້າເທົ່າໃດ? ເຈົ້າຈະໄດ້ເທົ່າໃດຄ່າດອງນ້ອງຈັນນະ? ໂອ້ຍ ກໍບໍ່ແພງແລ້ວລູກເອີຍ. ຕາມບ້ານ ຕາມໄທບ້ານໄທເມືອງເຮົາແຫຼະເນາະ. ເອີ 50 ລ້ານ. ໂອ້ຍ ຊິແລ່ນມາໄດ້ ຮະ ຢ້ານຄືພະເຈົ້າເວົ້າເດ້ 5 ລ້ານກໍບໍ່ຮອດນະ. ບໍ່ວ່າ ຄ່າດອງນ້ອງຈັນ 5 ລ້ານກໍບໍ່ຮອດ. ບໍ່ວ່າດອກ ບໍ່ວ່າ ເອີ 70 80 ພຸ້ນລະ ໝູ່ເຊີ ເອີ ໝູ່ແມ່ນບໍ່? ທີ່ລູກໂຕລະ 5 ລ້ານ. ໂອ້ ສັນມັນກໍເຂົາເອົາລູກເອີຍ ເຂົາມັກຮັກເນາະ. ສະແດງວ່າຈະໄດ້ລູກເຂີຍຢູ່ເຈົ້ານີ້ກໍໄດ້ເນາະ. ຈະໄດ້ຕໍ່ລູກເຂີຍ 5 ລ້ານກໍຄະແນນໄດ້ຢູ່ຈ້ະ. ເຮັດວຽກເຮັດງານລູກເອີຍ ເອົາໄວ້ເຮັດງານຊ່ອຍເນາະ. ເອີ 5 ລ້ານນີ້ເຄີຍສູ້ເດ້ ຫວັງວ່ານີ້ເນາະ. ເວົ້ານຳເມືອເຮືອນກໍຕາມນະ ສູ້ກໍຕາມນະລູກເອີຍ. ເອີ ໄດ້ລູກສາວຜູ້ດຽວເນາະ. ລູກສາວຜູ້ດຽວ ລູກສາວຜູ້ດຽວກໍແພງ ຄະແນນໄດ້ລູກເຂີຍວ່າຊັ້ນພີ່ນ້ອງ 5 ລ້ານ. ເອີ ລູກສາວຫຼ້າ ໄດ້ມານະ. ບໍ່ໄດ້ຕົວະບໍ່ນີ້ ເວົ້າອີ່ຫຼີບໍ່ນີ້ 5 ລ້ານບໍ່? ຮະ? ເອົາ ກໍມັນມັກຢູ່ ຊັ້ນມັນກໍເອົາ. ເອີ ຄະແນນມັກຮັກກັນລະວ່າ ພີ່ນ້ອງ ບໍ່ຮອດ 5 ລ້ານກໍໄດ້. ເຈົ້າເອົາຫຼາຍກໍຄ່ອຍໄປສູ້ແລ້ວກໍແລ້ວ. ເອີ ຄັນໝູ່ມາສູ້ແລ້ວ ແລ້ວມັນບໍ່ໄດ້ຄ່າດອງເລີຍ ບໍ່ໄດ້ຄ່າດອງ. ໂອ້. ຄັນເຄີຍສູ້ແມ່ຂະດອງເນາະ ໄດ້ ນີ້ແຫຼະພີ່ນ້ອງເອີຍເນາະ ມາເລີຍແລ້ວບາດນີ້ ເດີມື້ແລ້ວຝົນຕົກຫ້ຳເນາະ ອາກາດແຫ້ງໆ ເພິ່ນນະ ທີ່ບ້ານນ້ອງຈັນນ້ອງເພິ່ນ ໂອ້ ແຫ້ງໆ